ລະວັງສົ້ງຂາດເດີພີ່ນ້ອງເດີ. ອັນນີ້ເປັນປະເພນີເດີມໆເນາະ ໃນການຕຳເຂົ້າປ່ຽງ. ຕຳເຂົ້າປ່ຽງນີ້ກໍເພື່ອວ່າເອົາມາຕ້ອນຮັບແຂກທີ່ມາຢາມໃນງານບຸນກິນຈຽງເນາະ. ແຕ່ກີ້ມັນຢູ່ຄົນລະບ້ານເນາະ, ດຽວນີ້ໂຮມບ້ານນ້ອຍເປັນບ້ານໃຫຍ່ແລ້ວ. ຫຼັງຈາກນັ້ນກໍແມ່ນເອົາໄປຈີ່ ຫຼືເຜົາໄຟໃຫ້ມັນດ້າງໜ້ອຍໜຶ່ງເນາະ. ແລ້ວກໍເອົາມາຈ້ຳເຂົ້າ ເອົາມາຈ້ຳນ້ຳອ້ອຍເນາະພີ່ນ້ອງ. ເອົາ ຈະໄດ້ໃຊ້ແຮງເນາະ, ໃຊ້ແຮງປະມານສອງຫາສາມຄູ່ເນາະ, ຈັ່ງສາມາດຈະແຫຼກ ສາມາດຈະໃຊ້ໄດ້ເນາະ. ຕຳແຫຼກເທົ່າໃດມັນແຮງແຊບເທົ່ານັ້ນເນາະ ໃນການຕຳ. ເອົາ ປ່ຽນກັນຕຳເດີພີ່ນ້ອງເດີ. ປ່ຽນກັນຕຳເນາະ. ທາງຜູ້ໃຫຍ່ເພິ່ນມັກເວົ້າຫຍອກເດັກນ້ອຍວ່າ ເອົາ ມາຊ່ວຍກັນຕຳເດີ, ຄັນບໍ່ຕຳແລ້ວມັນຊິເປັນຝີເດ້ປີໃໝ່ ເພິ່ນວ່າເນາະ. ກ່ອນຊິໄດ້ກິນບໍ່ແມ່ນເລື່ອງງ່າຍເນາະພີ່ນ້ອງ ການຕຳເຂົ້າປ່ຽງ. ກ່ອນຊິໄດ້ເອົາມາເປັນໜ່ວຍເປັນປ່ຽງ ຕ້ອງມີສີມືໃນການຕຳ ວ່າຈະຕຳແບບໃດເນາະ. ເຈົ້າ ເພິ່ນວ່າ ຕໍ່ໄປຈະໄດ້ເຊີນໃຫ້ທາງຄະນະໂຄສະນາອົບຮົມສູນກາງພັກເນາະ ມາຕຳດ້ວຍວ່າຊັ້ນ. ເຈົ້າ ລອງແຮງເບິ່ງວ່າຊັ້ນ. ເຈົ້າ ເພິ່ນວ່າເຊື້ອເຊີນເດີ ທາງສາຄອນກັບທາງນານວິລະວອນເດີ ມາຕຳເຂົ້າປ່ຽງວ່າຊັ້ນ. ເຈົ້າ ຕຳແລ້ວກໍຊິໄດ້ເອົາເມືອຕ້ອນຄອບຄົວ ຕ້ອນລູກຕ້ອນເມຍ ຕ້ອນຜົວເດີພີ່ນ້ອງເດີວ່າຊັ້ນ. ເອົາມາລອງເບິ່ງ ລອງແຮງເດີພີ່ນ້ອງເດີ ປີໃໝ່ຂໍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ເບິ່ງເນາະພີ່ນ້ອງເນາະ. ຕຳໃຫ້ມັນເຂົ້າໃນເດີເພິ່ນວ່າ ຢ່າໃຫ້ມັນອອກນອກເດີວ່າຊັ້ນເອື້ອຍ ວ່າຊັ້ນ. ເຈົ້າ ຈະໄດ້ໃຊ້ແຮງ ແຮງ ແອວນີ້ມັນຈະຍືດດີເນາະ. ພວກທີ່ຕຳເຂົ້າປ່ຽງນີ້ແອວແຮງເດ້ພີ່ນ້ອງເດ້. ຂາກະໃຫຍ່ ແຂນກະໃຫຍ່ເນາະພີ່ນ້ອງ. ເຈົ້າ ອັນນີ້ກໍເປັນນາງງາມປະຈຳປີເດີນີ້ເດີ. ຕຽມຈະລົງຄະແນນສຽງ ຈະລົງຄະແນນສຽງໃນໄວໆນີ້ນະ. ຈະໄດ້ລອງແອວ ເກີບກະສົ້ນສູງເນາະ. ເຫັນບໍ່ນີ້ ບໍ່ທຳມະດາເດີພີ່ນ້ອງ. ຕົວແບບໃນການຕຳເຂົ້າປ່ຽງເນາະພີ່ນ້ອງເນາະ. ໃໝ່ຂໍໃຫ້ລ່ຳໃຫ້ລວຍເດີ ສຸຂະພາບແຂງແຮງ. ເຈົ້າ ຈະໄດ້ເອັນຂາເອັນແອວໄປແລ້ວເນາະ. ເອົາ ຕຽມຕໍ່ໄປເນາະ. ເອົາ niam nkauj ntsuab na, sawv daws los tuav thiab, peb cov niam nkauj ntsuab cov uas duav tab tom muaj muaj zog, cov duav nqia nqia los tuav thiab, rau cov niam cov txiv thiab cov phooj cov ywg sawv daws tau saib ua dab muag, cia hais tias peb tau tuaj tuav ncuav ib zaug thiab nyob rau qhov no. Thov caw niam nkauj ntsuab yog los ib khub ib khub na. Thov caw niam ຂັ້ນຕອນເນາະພີ່ນ້ອງເນາະ. ເຈົ້າ ອັນນີ້ເປັນຂັ້ນຕອນໃນການປັ່ນເນາະ. ສ່ວນຫຼາຍແລ້ວຈະເປັນຜູ້ຊາຍຕຳເນາະ ແລ້ວຜູ້ຍິງ ຫຼືວ່າແມ່ຄົວແມ່ເຮືອນຈະເປັນຜູ້ປັ່ນເນາະ. ສ່ວນຫຼາຍຈະເປັນຜູ້ປັ່ນແມ່ນແມ່ຍິງປັ່ນໃຫ້. ແມ່ຍິງຈະປັ່ນເປັນປ່ຽງທີ່ງາມກວ່າຜູ້ຊາຍປັ່ນເດີ. ຜູ້ຊາຍນີ້ປັ່ນນີ້ຈະເປັນທ່ອນຍາວເລີຍວ່າຊັ້ນ. ແມ່ຍິງຈະປັ່ນເປັນປ່ຽງງາມ. ເວລາເອົາໄປຈີ່ ຫຼືວ່າເອົາໄປປີ້ງ ມັນກໍແຊບຫອມຫວານອີກເນາະພີ່ນ້ອງ. ເອົາ ຢ່າລືມເດີ ເປັນຂອງຕ້ອນຂອງຝາກໃຫ້ບັນດາທ່ານແຂກຜູ້ມີກຽດທຸກທ່ານ ທີ່ໄດ້ມາໃນງານນີ້ ໄດ້ເອົາໄປຕ້ອນລູກຕ້ອນຫຼານ ເອົາໄປຕ້ອນລູກຕ້ອນເມຍຕ້ອນຜົວຢູ່ບ້ານຢູ່ເຮືອນເນາະ. ສະແດງວ່າໄດ້ເຂົ້າປ່ຽງເມືອ ກະສະແດງວ່າມາຮອດບຸນກິນຈຽງ ແລ້ວກະມາຢາມພີ່ຢາມນ້ອງຢ່າງແທ້ຈິງເນາະພີ່ນ້ອງ. ໄດ້ຂອງຕ້ອນຂອງຝາກເປັນເຂົ້າປ່ຽງ ເອົາໄປຕ້ອນລູກຕ້ອນເມຍຢູ່ບ້ານເນາະ. ເປັນຂອງຕ້ອນຂອງຝາກປີໃໝ່ເດີພີ່ນ້ອງເດີ. ສ່ວນຫຼາຍມາຢູ່ໃນເມືອງອາດຈະເຫັນນ້ອຍເນາະ ແຕ່ວ່າຈະເອົາມາຕຳເປັນພິທີ. ໂອເຄ ຖ້າວ່າລຽບຮ້ອຍເບິດແລ້ວ ຂໍໃຫ້ທາງສາວງາມປະຈຳປີມາແຈກຢາຍໃຫ້ແຂກນັ່ງຢູ່ໂຕະໜ້າ ຫຼື ທາງຫຼັງ ໃຫ້ເບິດທຸກໂຕະທຸກຕ່າງ ໃຫ້ຜູ້ລະໜ່ວຍລະໜ່ວຍ ເອົາເມືອ.